າຊິມາເບິ່ງສວນ ບໍ່ໄດ້ເຂົ້າມາສວນດົນ ຊິມາຍ່າງເລາະເບິ່ງສະພາບຫຍ້າ ໂຕເຄື່ອງບໍ່ທັນໄດ້ສັບອອກເນາະ ກົກກະໂດກໍຊິຕາຍເບິດແລ້ວ ເປສູງແຫຼະ. ລາວຊິມາຕັດອັນນັ້ນ ຫົວອັນນັ້ນ ໜໍ່ບົວຫິມະ ເອົາເມືອໄວ້ ເອົາເມືອໄວ້ປູກ ເພາະວ່າຢ້ານເຂົາລັກ.